ຢ້ຽມຊົມເດີ ໜ່ວຍສິບ ຈຳນວນໜ່ວຍທ່ານແຕ່ງເນາະ ກຽມຖວາຍຖ້າຖວາຍແທນປີ 2026 ປີນີ້ ຊິປັບປຸງຊຸ່ມເຢັນປານໃດເນາະ ກຽມ ຮອດເວລາແລ້ວ ຖ້າແຕ່ງນີ້ສົງໄສຊິເມືອບ້ານເມຍເຈົ້າ ສາລະວັນນະ ສາລະວັນ ໜຶ່ງ ສອງ ສາມ ໂອ້ ງາມຫຼາຍ ເມືອສາລະວັນແນ່ ເພິ່ນວ່າຂ້ອຍບໍ່ເມືອໃດ ເພິ່ນບໍ່ເມືອບໍ່ ຂ້ອຍຊິໄປສີສະໝວກ ສີສະໝວກ ອ່ະ ດີໃຈນຳເດີ ດີໃຈນຳ ວ່າຊັ້ນເນາະ ຂອບອົກຂອບໃຈນຳທ່ານແຕ່ງເດີ ສົງໄສເຈົ້າຊິໄດ້ເມຍສອງ ເມືອສີສະໝວກເນາະ ຢ້ານຕົກໃສ່ປ່າບັກກະໂພດເພິ່ນເດີ ຢ້ານໄຟໄໝ້ປ່າບັກກະໂພດເພິ່ນໃດ ເຊີນ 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 ເປັນໃດສຳລັບແຂກບັນດາກຽດ ທີ່ຮັບຊົມຮັບຊົມປີນີ້ເນາະ ຖືວ່າກໍມາກໜ້າຫຼາຍຕາພໍສົມຄວນວ່າຊັ້ນຊະເນາະ ພໍຜູ້ມາກໍເດີນທາງດ້ວຍຄວາມສະຫວັດດີພາບ ເມືອກໍເດີນທາງດ້ວຍຄວາມສະຫວັດດີພາບເນາະ ປີນີ້ຖືວ່າຊຸ່ມເຢັນເດີບ້ານເຮົາ ຫາກວ່ານາກຫຼິ້ນນ້ຳເທົ່າໃດ ສາມໂຕ ສາມ ສາມ ນາກຫຼິ້ນນ້ຳສາມໂຕເນາະ ປີນີ້ກໍ ແມ່ນ ເພິ່ນວ່າເນາະ ພີ່ນ້ອງປ້ອງປາຍບ້ານກະຊິງ ມີການຢ່າລືມຢ່າພາດເດີ ໃສ່ຢາປວດຫາຍແດ່ເດີມື້ນີ້ ໂອ້ ບັນຍາກາດຈັກຮ້ອນແດ່ ເຈົ້າ ແມ່ນ ໃຜມີຢາປວດຫາຍກໍມາໃຫ້ຜູ້ປະສົບແດ່ເດີ ແທ້ ແທ້ ເນາະ ຂະໝັບມັນຢາກຈັງ ມັນຟ້າວແຮງ ມັນຢາກປັ່ນ ທາງນ້ຳແດງໆ ບໍ່ເອົາເດ້ ນ້ຳຕົວແດງໆ ຫັ້ນ ຢ່າມັນໄປທາງໃໝ່ ຢາປວດຫາຍກັບຢາປາລານີ້ ຢ່າລືມເດີ ໄປຫານາງອັນອຳໄພພອນເພິ່ນເດີ ນີ້ເຮືອນໃກ້ໆໂລດ ແພດເພິ່ນປະຈຳການບໍ່ ແພດເນາະ ທຳແພດລົງມາເດີ 11 11 ບໍ່ ໜ່ວຍທີ 11 ແມ່ນສະຫາຍບຸນປັນ ສາຍ ປກສ ອີກແລ້ວ ເພິ່ນວ່າເນາະ ເພິ່ນນີ້ກໍຊິບໍ່ເມົາຢູ່ບໍ່ເນາະ ເບິ່ງນຳກັນເນາະ ພ້ອມດ້ວຍລູກໜ່ວຍຂອງເພິ່ນເນາະ ທ່ານບຸນປັນ ໜ່ວຍທີ 11 ມັນອອກວັນຊືນນີ້ແຫຼະ 11 ນັ້ນ ມັນອອກວັນຊືນນີ້ ຫ້ອຍ ເພິ່ນຢາກເມົາເດ້ ເພິ່ນຈັບແກ້ວນີ້ ນາຍບ້ານ ນາຍບ້ານ ແມ່ນ ອັນບັ້ງໄຟເພິ່ນແຂງໄດ້ ເພິ່ນສ້າງພາ ສ້າງພາເນາະ 11 ອອກຫວ່າງແລ້ວນີ້ ຖືວ່າກໍຊິສົມບູນຢູ່ດອກ ຖືວ່າໄຟຮອດຫ້າງທີ່ຮຽບຮ້ອຍ ຕິດຕາມຊົມນຳກັນເດີ ອະນຸກຳມະການພ້ອມແລ້ວ ພ້ອມແລ້ວ ພ້ອມແລ້ວ ຍົກມືໃຫ້ແດ່ເດີ ຍົກມືໃຫ້ແດ່ ໜຶ່ງ ສອງ ສາມ ຂ້ອຍຄິດວ່າເພິ່ນຊິເມືອບ້ານເມຍ ເມືອສະຫວັນນະເຂດ ຢາກເມືອສະຫວັນໜ້ອຍໜຶ່ງເດີ ຄິດຮອດສະຫວັນປີໃໝ່ນີ້ ຄິດຮອດສະຫວັນຄືເກົ່າ ປີໃໝ່ນີ້ຄິດຮອດສະຫວັນໜ້ອຍໜຶ່ງເດີ ທ່ານບຸນປັນເພິ່ນເດີ ຂ້ອຍເອັນດູເມຍເດ້ ຂອບໃຈຫຼາຍໆເດີ ທ່ານບຸນປັນເດີ ສົງໄສຊິປະເມຍ ຫ້ວຍ ປະບໍ່ໄດ້ເດີ ຫ້ວຍ ປະບໍ່ໄດ້ ເຂົາເກັບໃຫ້ປະເນາະ ເປັນຈັ່ງໃດກໍຂໍໂທດ ໜ່ວຍທີ 12 ຂຶ້ນໄປເນາະ ທ່ານແກ້ວ ທ່ານແກ້ວສຸ ທ່ານແກ້ວສຸ ຖືວ່າເບິ່ງນຳກັນເນາະ ບັ້ງໄຟນີ້ຖືກຈິງຫ້າງທີ່ຮຽບຮ້ອຍເນາະ ໄປຫາປີນີ້ ຖວາຍຜ້າ ຖວາຍແຜ່ນ ອັນນີ້ແມ່ນການກວດກາຮຽບຮ້ອຍ ການບັ້ງໄຟໜ່ວຍທີ 12 ໜ່ວຍທີ ພ້ອມແລ້ວ ສຸພະລາດເພິ່ນ ໜຶ່ງ ສອງ ສາມ ໂອ້ ເຊັດ ບາດນີ້ໄປຕິດຈັກຈັນກາງຄືນເດີ ທ່ານແກ້ວສຸເພິ່ນນີ້ເນາະ ເພິ່ນມັກໄປກາງຄືນ ໄປຕິດຈັກຈັນ ສົງໄສຊິໄປເອົາເມຍນຳທ່ານ ໄປທາງໜອງໂຄງພຸ້ນໃດ ບໍ່ ໄປເອົາເມຍນຳທ່ານວຽງ ແມ່ນ ແມ່ນ ໂຕນີ້ ໂອ້ ແມ່ນຢູ່ ເນາະ ເປັນຈັ່ງໃດເນາະ ຕາມຈັງຫວະຂອງມັນເນາະ ຊິໂຊກ ໂອ້ຍ ເອົາ